ກຳລັງນອນສະບາຍເນາະ ກິນນົມແລ້ວ ກິນນົມແລ້ວ ແລ້ວກໍນອນ. 12 ຕົວຍັງຢູ່ຄົບພີ່ນ້ອງ. ເຝົ້າໝູມື້ທີສີ່ແລ້ວພີ່ນ້ອງ ທີສີ່ ທີຫ້າ ມື້ນີ້ເປັນມື້ທີສີ່ນະ ນອນຢູ່ຄອກໝູ. ສີດທາດເຫຼັກໃຫ້ມື້ວານ ກຳລັງອ້ວນຂຶ້ນພີ່ນ້ອງ ກຳລັງເລີ່ມອ້ວນຂຶ້ນນະ. ເຝົ້າໝູສອງແມ່ ໝູແມ່ນັ້ນນະປະແລ້ວ ປະຢູ່ນຳແມ່ແລ້ວ ເຫຼືອແຕ່ໝູແມ່ນີ້ບາດນີ້. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ສະບາຍດີຍາມເຊົ້າພີ່ນ້ອງ. ຫາກະເກືອໝູແລ້ວເນາະ ສີດຢາໝູແລ້ວ ເຂົ້າມາສວນເກືອປາພີ່ນ້ອງ. ມາເຈາະບັກມ່ວງກ່ອນພີ່ນ້ອງ ມັນສຸກຫຼືຍັງ? ບັກມ່ວງສາມລະດູ ບໍ່ເຫຼືອສາມໝາກສຸດທ້າຍ. ຖ້າແມ່ນມັນຕົ້ນໃຫຍ່ແຮງຊິບໍ່ເວົ້າເນາະ ຍັງສ່ຳຊິກິນ. ອັນນີ້ຕົ້ນນ້ອຍຊື່ໆ ພີ່ນ້ອງ ປານນັ້ນກໍຍັງໄດ້ກິນຕະຫຼອດນະ. ເຫຼືອສອງໝາກ ອີກໝາກໜຶ່ງຫາຍໄປໃສ? ໄດ້ມາລອຍບັກມ່ວງຂ້ອຍແລ້ວພີ່ນ້ອງ ນີ້ ເມຍຂ້ອຍມາເອົາແລ້ວ ສົງໄສມັນສຸກບໍ່ເລີຍແມ່ ມີສອງໝາກ. ໝົດ ເຫຼືອສອງໝາກພີ່ນ້ອງ ຍັງບໍ່ທັນສຸກເນາະ ປະມັນສຸກຊະກ່ອນ. ພໍໄດ້ແຍງພີ່ນ້ອງ ແຕ່ລະມື້ກໍຍ່າງເບິ່ງນັ້ນເບິ່ງນີ້ນີ້ ເບິ່ງຕົ້ນໄມ້ໃບຫຍ້າ. ບໍ່ໄດ້ມາພີ້ແຕ່ເຫິງ ເຝົ້າໝູສີ່ມື້ ມື້ນີ້ເປັນມື້ທີຫ້າ ເລີ່ມຍ່າງຢາກຄາລາແລ້ວໜ້ອຍໜຶ່ງ. ວານນີ້ມາຕຶກປາໄປປີ້ງ ແຊບໆ ພີ່ນ້ອງ ມັນ ປາເຂັງ ປາເຂັງມັນແຮງອີ່ຫຼີເດ້ ປານິນກໍມັນ. ມັນໃຫ້ເຂົ້າອອກນະ ຂ້ອຍຊິໄດ້ກ່ຽວເຂົ້າກ່ອນໝູເດ້ນີ້. ໄວ້ເບິ່ງພີ່ນ້ອງ ປີໜ້າຊິປູກໄວ້ຕາມແຈເນາະ ພໍໄດ້ແຍງ ມັດເຂົ້າອອກ. ນີ້ຫວ່ານໄປຊື່ໄດ້ອອກເສີຍ. ດອກກະຈຽວກໍບໍ່ໄດ້ມີເວລາມາເກັບພີ່ນ້ອງ ຈົນມັນເຖົ້າ ເບິ່ງນະ ບັກຫຼາຍເດ້ພຸ້ນ ເຖົ້າ ເຖົ້າເບິດເລີຍ ບໍ່ໄດ້ມາເກັບ ບໍ່ວ່າງພີ່ນ້ອງ. ເພິ່ນແຖມມາເກັບໄປຂາຍເນາະ ຍາກເຝົ້າໝູເຝົ້າໝາຢູ່ນີ້. ບໍ່ ກາງເວັນກໍບໍ່ຄ່ອຍໄດ້ຖ່າຍຄລິບ ນອນເມື່ອຍ ພັກຜ່ອນ. ວານຕຶກແຫກັບນ້ອງທຳໄປມື້ວານນີ້ ບໍ່ຮູ້ປາມັນຊິມາກິນບໍ່ ແຫແລ້ວຈັກ. ຫົວອາຫານກໍຫົວອາຫານປາດຸກພີ່ນ້ອງ ໃສ່ຫົວອາຫານປາດຸກ. ນີ້ ຍາມເຊົ້າປາຊິຫຼາຍເດ້ ກໍຍັງເຫຼືອບໍ່ຫຼາຍພີ່ນ້ອງ ຊິຫຼາຍເຫຼືອແຕ່ໂຕນ້ອຍບັດນີ້ ໂຕໃຫຍ່ກໍບໍ່ຫຼາຍແລ້ວ. ວານນີ້ຕຶກມາເດ້ ປາເຂັງໃຫຍ່ກໍຍັງຢູ່ ພໍແລ້ວພີ່ນ້ອງ ບໍ່ໄດ້ຕຶກບັດນີ້ເນາະ ເຫິງໆ ຈຶ່ງຕຶກກິນມັນໃຫຍ່ອີກກ່ອນ. ແລ້ວວ່າຊິມາຕຶກເອົາເມືອຢູ່ ຊິເມືອຝາກອີ່ພໍ່ ບັດເມືອເອົາຫຳ ຊິເມືອຝາກອີ່ພໍ່. ປາຕະພຽນກໍຍັງຫຼາຍຢູ່ພີ່ນ້ອງ ແຕ່ວ່າໃສ່ສ່ຳ 2 ນິ້ວ 3 ນິ້ວຍັງຫຼາຍຢູ່ ມັນກຳລັງໃຫຍ່. ນີ້ ໂອ້ ເຂັງໃຫຍ່. ປານວນຈັນມື້ວານນີ້ຄິດວ່າໄປແລ້ວເດ້ ສ່ຳແຂນບອຍນີ້ ປານວນຈັນ ມັນບໍ່ຂຶ້ນມາກິນ ມັນມີແຕ່ກິນຢູ່ໃນກ່ອງອັນນີ້. ວານກໍແບ່ງຫຼາຍໂພດພີ່ນ້ອງ ປາ ແບ່ງແມ່ເຖົ້າແຫຼະແດ່ ແບ່ງພີ່ແນນແດ່ ປີ້ງ ແລ້ວກໍແບ່ງປ້າສະຫຼອຍມື້ວານນີ້ ຫຼາຍໂພດພີ່ນ້ອງ. ຕຶກແຕ່ລະເທື່ອນີ້ ບໍ່ໄດ້ເຄີຍວ່າຊິຕຶກໄປກິນຜູ້ດຽວຈັກເທື່ອດອກ ມີແຕ່ປັນຜູ້ນັ້ນປັນຜູ້ນີ້ ແລ້ວກໍເນາະ ເຮົາຕຶກເຜື່ອ ແຕ່ລະເທື່ອເຜື່ອຍາດພີ່ນ້ອງແດ່ເນາະ. ປີໜ້າຊິປ່ອຍຫຼາຍກວ່ານີ້ພີ່ນ້ອງ ຊິປ່ອຍແບບ ຊິປ່ອຍແບບວ່າຊ່ຳດຽວຫັ້ນນະ ລຸ້ນດຽວເບິດເລີຍ ມັນຈຶ່ງໄດ້ກິນໄວ ໄດ້ກິນພ້ອມກັນ. ບັດນີ້ກໍຊິເອົາໄວ້ຍາມກ່ຽວເຂົ້າພຸ້ນລະ ຈັ່ງຊິກິນພີ່ນ້ອງ ຍາມອຶດເຂົ້າກັບນ້ຳ. ຍາມທີ່ເຮົາກ່ຽວເຂົ້າ ເຮົາກໍບໍ່ມີກັບເຂົ້າກັບນ້ຳຫັ້ນນະ ເຮົາບໍ່ໄດ້ຫາເນາະ. ໂອ້ ມາເບິ່ງຂ້າງພີ້ພີ່ນ້ອງ. ໂອ້ ຊຸມື້ນີ້ມັນໂຕໃຫຍ່ແລ້ວ ມັນບໍ່ກິນໃຫ້ເຫັນເນາະ ແນມບໍ່ເຫັນມັນເລີຍ ມັນໂດດສວບໃສ່ສວບໃສ່ໂລດ. ມັນມີແຕ່ໄປລີ້ຢູ່ໃນກໍຫຍ້ານະພີ່ນ້ອງ. ຫຼາຍໃນກໍຫຍ້ານະ. ໂອ້ ເອົາເບິ່ງເດີ ບໍ່ຊິຫວ່ານໄປເບິ່ງ ປານິນປະມານສ່ຳ 2 ນິ້ວ ກັບປາຕະພຽນເນາະ ຢູ່ພຸ້ນເບິດ. ຫອຍກໍມີພີ່ນ້ອງ ຫອຍ ຈັກລູກປາຫຍັງ ບໍ່ວ່າລູກປາຕະພຽນ ບໍ່ລູກປາຕະພຽນກໍປານິນພຸ້ນ ມັນຢູ່ພຸ້ນ ບ່ອນຢູ່ແບບໆ ແບບໆ ນີ້ເນາະ. ໄປ ດຽວຊິພາໄປເບິ່ງປາດຸກພີ່ນ້ອງ ທຸກຄົນເບິ່ງຊ່ອຍຂ້ອຍແດ່ ແຍບໆ ແຍບໆ ປາຫຍັງ ໜີຊ້ຳ. ເດ້ນີ້ ຈັກລູກປາຫຍັງເນາະ ມັນຫຼີ້ຊ້ຳ ບໍ່ເຫັນ ກີ້ນີ້ເຫັນຢູ່ ຈັກລູກປາຫຍັງພີ່ນ້ອງ ຄືລູກປາຕະພຽນ ຫາຍມັນຫຼີ້. ມາເບິ່ງປາດຸກພີ່ນ້ອງ ນີ້ໝາກສີດາອອກໝາກ ຍາມນີ້ແຫຼະພີ່ນ້ອງ ກິນໝາກສີດາເນາະ ມາປູກປຸບໄດ້ກິນປັບເລີຍນີ້. ພີ້ ມັນລີ້ຢູ່ໃນກໍຫຍ້າ ເຫັນແຕ່ໂນດມັນພີ່ນ້ອງ ເຫັນບໍ່ ນີ້ ນີ້ມັນອອກມາກິນແລ້ວ ໂອ້ຍ ໃຫຍ່ໄວໆເນາະພີ່ນ້ອງ. ລ້ຽງປາດຸກນີ້ສະບາຍເວີຍ ຂ້ອຍວ່າໄດ໋ ສະບາຍພີ່ນ້ອງ ລ້ຽງປາດຸກມັນກິນໄວ ກິນເກັ່ງ ໃຫຍ່ໄວພ້ອມ ນີ້. ຂ້ອຍມັກມັນກິນໄວກິນເກັ່ງປາດຸກ ສວບໃສ່ສວບໃສ່ໂລດ. ເບິດນີ້. ກິນເກັ່ງເນາະ. ປາດຸກມັນກິນຫົວອາຫານເຫັນຊັດເລີຍ. ບໍ່ເຫັນຊ້ຳປາອີສົບເນາະພີ່ນ້ອງ. ມື້ນັ້ນເຫັນປາອີສົບມັນຂຶ້ນມາກິນຊ່ຳສອງນິ້ວນະ ບໍ່ເຫັນມັນມາກິນເລີຍ. ເຫັນແຕ່ປາດຸກ. ມື້ນີ້ຕອນເຊົ້າຝົນບໍ່ຕົກເດີພີ່ນ້ອງ, ມື້ຄືນນີ້ກໍຝົນປອກແປກປອກແປກຊື່ໆເນາະ, ມື້ນີ້ບໍ່ໄດ້ຕົກ. ແຕ່ວ່າມື້ວານນີ້ຕົກເບິດມື້ເບິດເວັນເລີຍ, ແທບຊິບໍ່ໄດ້ເຮັດຫຍັງພີ່ນ້ອງ, ແຕ່ມື້ຝົນຕົກໄປໃສກໍຍາກ. ຕົກດຸຫຼາຍກໍບໍ່ດີເນາະ. ວານນີ້ຕຶກຂອງແມ່ເຖົ້າອຳລາກໍປາລາວໂຕໃຫຍ່ເດ້, ແຕ່ວ່າມັນເອົາບໍ່ໄດ້ ມັນຄາບົວ ໄດ້ໂຕດຽວ. ນີ້ ອັນນີ້ກໍຄືປາເຄັງນາ ປາເຄັງນາເນາະ. ບອຍເອົາປາເຄັງນາມາປ່ອຍນຳເດ້ ລວມກັນທັງປາເຄັງພັນ. ເຂົາວ່າມີປາເຄັງອີກພັນໜຶ່ງບໍ່ພີ່ນ້ອງ, ມັນຊິໂຕໃຫຍ່ກວ່ານີ້ ມັນຊິໃຫຍ່ກວ່າປາເຄັງອັນນີ້ອີກ ເຂົາເຈົ້າວ່າ. ຍິນສາວລອຍເວົ້າ ມີຫຼາຍພັນແດ່ເນາະ ປາເຄັງນີ້ກະ. ໃຫຍ່ ປາມັນກໍຮູ້ຈັກສົນນະພີ່ນ້ອງ, ທີ່ເຮົາຕຶກເອົາມັນບໍ່ໄດ້ນະ ຄືມັນລີ້ຢູ່ໃນກ້ອງສະພານ. ໜໍ່ໄມ້ອອກໜໍ່ອີກແລ້ວພີ່ນ້ອງ, ກຳລັງຜຸດຈາກດິນເລີຍ. ດີລົດພຸ່ມພວງມາແຕ່ເຊົ້າເລີຍເນາະ. ຖົງລະ 10 ພັນ 10 ພັນ ພີ່ນ້ອງ, ຂະໜົມລາວມາແຕ່ປາກຊ່ອງພຸ້ນເດ້. 10 ພັນລະກະ 10 ຖົງລະໝື່ນ ຖົງລະໝື່ນ ກີບ. ໃຜຊິລວຍເທົ່າເຮົາ ຄົນລາວ ຄົນລາວລວຍ ລວຍແຮງພີ່ນ້ອງ, ໃຊ້ເງິນເປັນໝື່ນ ຊື້ຫຍັງ ສຸດທ້າຍເດ້ຈ້ະ ໝື່ນກີບ. ສຸດທ້າຍໄດ້ໃຊ້ເງິນ 10 ບາດ. ເຫັນແລ້ວຢາກຄືຕົກໃຈເດ້ເນາະ. ບ້ານເຮົານະ ເຂົາໃຊ້ແຕ່ເງິນບາດເດ້ພີ່ນ້ອງ ສ່ວນຫຼາຍ. ໃຊ້ເງິນກີບແຕ່ສະເພາະຍາມຂຶ້ນໃນເມືອງ. ແລ້ວພໍໄປຊື້ອີ່ຫຍັງແບບວ່າລ້ານສອງລ້ານ ອັນນີ້ຄືວ່າແພງ ແພງເລີຍ. ທຽບເປັນເງິນບາດເດ້ ທຽບເປັນເງິນບາດກະບໍ່ກີເທົ່າໃດຫັ້ນເນາະ. ຊື້ຫຍັງເຈ້? ຊື້ອັນນີ້ໄປໃຫ້ເດັກໆ ປີ້ງໄກ່ ໄປຫາເຮັດຢູ່. ຖາວອນໄປມື້ເຊົ້າໄດ້ແຕ່ໝາກກອກເຫຼືອມ. ເຫັດກໍບໍ່ໄດ້ໄປຫາພີ່ນ້ອງ. ແມ່ຖາວອນໄປມື້ເຊົ້າກໍໄດ້ແຕ່ໝາກກອກເຫຼືອມ. ແມ່ອາລິດອອກມານາພີ່ນ້ອງ. ມານຳຜົວບໍ່ເຮີ້ຍ? ນຳຜົວໄປກິນເຂົ້າບໍ່? ຂ້ອຍເກືອແລ້ວ ແຕ່ວ່າເກືອອີກກໍໄດ້. ເກືອຫຼາຍເຕີບ ຄືລອງຫວ່ານເບິ່ງໃຫ້ ເຜື່ອມັນກິນອີກ ຕົວນ້ອຍມາ. ເກືອປະມານສອງສາມຖ້ວຍນະ. ລົດສະແຫຼກແຫກໂຄ້ງບໍ່? ບໍ່ມາ ຍັງບໍ່ຕື່ນຢູ່. ຄວາມມັນອ່ອນເຂົາກໍກ່ຽວເອົາ ດຽວກໍຕັດອີກ. ເອີ ອີກຈັກໜ້ອຍຂໍເອົາອັນເຄື່ອງຕັດຫຍ້າມາຕັດ. ປາເຮົານັ້ນໄປລີ້ຢູ່ພຸ້ນເລີຍ ຕຶກມັນຫຼາຍແລ້ວ ມັນກໍໄປລີ້ຢູ່ພຸ້ນເລີຍ ມັນບໍ່ມາ. ບໍ່ມາກິນບໍ່? ເອີ ດຸຫຼາຍ ຕັກຕຶກມັນຢ້ານ. ເກືອມັນຢູ່ພຸ້ນນະ. ບໍ່ຕ້ອງເກືອຫຼາຍເດີ ຂ້ອຍເກືອລະ. ມັນຢາກເບິດປາໃຫຍ່ ສະແດງວ່າຄັນບໍ່ ນີ້ປາໃຫຍ່ນີ້ມັນຢູ່ໃນກ້ອງນີ້ ມັນຮອດບໍ່ອອກມາກິນຊ້ຳ ມັນຖ້າແຕ່ອັນ ເຮົາໄປ. ເອີ ຖ້າເຮົາໄປແລ້ວເວລາອັນ ມັນໂດດໃສ່ ໂດດໃສ່. ປູກປາເປັນຍັງໄງ? ເຮົາກໍຫວ່ານປາໄວ້ ເຮົາໄປມັນກໍກິນບວມໆໆ ໂລດນີ້. ມີແຕ່ຫວ່ານປາໄວ້. ໂອ້ໂຫ ຢູ່ມັນກິນຊ່ຳໃດ. ໂອ້ຍ ມັນຊິດີ ມັນຫຼັບເລີຍ. ມັນເລີ່ມອີ່ມແລ້ວ. ກ່ຽວເຂົ້າຈັ່ງຊີ້ ປາມັນບໍ່ໄດ້ຫຼາຍນະເນາະ. ຄັນວ່າບ່ອນດຽວພັດປານ້ອຍບໍ່ໄດ້ກິນ. ນີ້ເດ້ ມາ ແມ່ນຫວ່ານບ່ອນດຽວ ປານ້ອຍບໍ່ໄດ້ກິນ ມັນບໍ່ກ້າມາກິນ. ຫວ່ານທວນເດ້ ກໍເລີ່ມມາແລ້ວບໍ? ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ຊ່ຳນີ້ເດີເນາະພີ່ນ້ອງ. ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ແດ່ເດີເນາະ. ໄປແລ້ວ ສະບາຍດີ. ເຈັບຫົວເຂົ່າແມ່ພີ່ນ້ອງ ບໍ່ເຊົາຈັກເທື່ອ. ບໍ່ເຊົາງ່າຍດອກ ບ່ອນຫົວເຂົ່າ. ຄັນລະຂ້ອຍລົດສະແຫຼກປີແລ້ວນີ້ກໍຍັງບໍ່ທັນເຊົາ. ມັນຈີ້ອີກ. ແມ່ນ ເວລາເຮົາຍ່າງ ແຜມັນກຳລັງສະໝານກັນແລ້ວ ເຮົາຍ່າງເຮົາອີ່ຫຍັງແລ້ວມັນກໍບີອອກ.